ຄ່າລົດຄ່າລາງເຮົາແບບ ແມ່ນ ເຮົາບໍ່ແມ່ນລົດຕົວເອງຫັ້ນນະ. ເປັນຫຍັງອັນນີ້? ຂ້ອຍຊ່ອຍເຈົ້າ. ເງິນເຈົ້າຊ່ອຍບໍ່ນີ້? 1000 ບາດ ພີ່ນ້ອງເອີຍເນາະ ກໍບໍ່ຫຼາຍດອກ. ຊ່າງວ່າໃຫ້ຄ່າລົດຄ່າລາງກໍພໍແລ້ວ. ໃບພັນ ພີ່ນ້ອງ. ເຈົ້າອັນພາໄປນີ້ ຂ້ອຍຍັງຂອບຄຸນຢ່າງຫຼາຍແລ້ວ ບໍ່ເປັນຫຍັງ. ເອົານະ ເອົາໃຫ້ ທີ່ຈິງເພິ່ນໃຫ້ ຂ້ອຍກໍຊ່ອຍເພິ່ນນຳອີກໄດ໋ ພີ່ນ້ອງ ຄ່າລົດຄ່າລາງ. ເຈົ້າເຮັດແບບນີ້ນະ ເບິ່ງໃຫ້ມັກໜາວຂ້ອຍນະ. ຂົນລຸກບໍ່? ຂ້ອຍອຶ້ງ. ເຈົ້າຊ່ອຍລົດຍັງພໍແຮງແລ້ວ ຍັງມາຊ່ອຍເງິນ ມັນເປັນບໍ່ນີ້ພີ່ນ້ອງ? ເກງໃຈເພິ່ນແທ້ນີ້. ຖອດອອກໜ້າກາກ ຖອດອອກກ່ອນ. ເນາະ ຢ້ານນ້ຳລາຍພົ້ງໄປໃສ່ໝູ່ແລ້ວ ເຮົາຍັງໄອເດ້. ສາວບອດຍັງອຶ້ງຢູ່ ພີ່ນ້ອງເອີຍເນາະ. ບໍ່ຄິດວ່າໝູ່ຊິເຮັດແບບນີ້ບໍ່? ກາບທັກທາຍສະບາຍດີພີ່ນ້ອງ. ສະບາຍດີເດີ. ສະບາຍດີ. ຂ້ອຍລົງຄລິບກ່ອນ. ເອົ້າ ສະບາຍດີ ບ່າວບອດຢູ່ນີ້ບໍ່ຊະນີ້? ເອີຍ ບໍ່ໄດ້ເຫັນເດ້ນີ້ນະ. ໂອ້ຍ ເອົາແຫຼະ ກຳລັງຊິລົງຄລິບ. ສະບາຍດີ ສະບາຍດີ. ຄຸຍກັບເພິ່ນກ່ອນເດີ ຂ້ອຍລົງຄລິບຖ້າໜ້ອຍໜຶ່ງ. ຜູ້ຫຼັກຜູ້ໃຫຍ່ FC ເບິດສູ່ຄູ່ສູ່ຄົນ ໝູ່ເພື່ອນເນາະ ພໍ່ແມ່ປ້າລຸງທຸກຄົນທຸກທ່ານ ທີ່ຄອຍຕິດຕາມຮັບຊົມຄລິບ ແລະ ເປັນກຳລັງໃຈໃຫ້ຕູ້ສິດປັນສຸກ ພີ່ນ້ອງ ພໍ້ໆກັນອີກແລ້ວ ພີ່ນ້ອງເອີຍເນາະ. ແລ້ວກໍບ່າວບອດນີ້ແຫຼະ ນັ່ງຢູ່ຂ້າງໆ ພີ່ນ້ອງເອີຍເນາະ. ສະບາຍດີອີກທີໜຶ່ງເດີ. ເພິ່ນກຳລັງຊິລົງຄລິບ ແຕ່ວ່າຊິຂໍຂັດຈັງຫວະເພິ່ນກ່ອນ ພີ່ນ້ອງເອີຍເນາະ ລົມກັນໄປນຳຫັ້ນນະ ທຸກຄົນເອີຍເນາະ. ເດີພີ່ນ້ອງ ຊິປັບຈັງຫວະ ກໍຈັງຫວະຫຍັງກ່ອນ. ມີຫຍັງຊິລົມກັນເລີຍນະ. ເນາະ ຖືວ່າ ກະຫຼັງຈາກທີ່ບ່າວບອດ ພີ່ນ້ອງເອີຍເນາະ ບ່າວບອດກັບມາຈາກປະເທດໄທເນາະ ກັບມາຈາກໂຮງພະຍາບານ ທຸກຄົນເອີຍ. ເຮົາກໍບໍ່ໄດ້ພໍ້ກັນຫຼາຍມື້ແລ້ວເນາະ. ແມ່ນໆ ຫຼາຍມື້ ຫຼາຍມື້ເຕີບແລ້ວ ພີ່ນ້ອງເອີຍເນາະ. ດຽວທຸກຄົນ ດຽວຈຶ່ງ ຢ່າວ່າຊັ້ນວ່າຊີ້ເດີພີ່ນ້ອງ ຢ່າວ່າໂຊດອກໂຊລາຍເດ້. ຄືວ່າໄປສັກມາໃໝ່ມື້ວານນີ້ນະພີ່ນ້ອງ ເປັນຄວາມມັກສ່ວນໂຕ ເປັນສິລະປະເດີພີ່ນ້ອງເດີ ບໍ່ແມ່ນວ່າເປັນນັກຫຼອກນັກເລງດອກເນາະ. ນັກເລງບໍ່? ບໍ່ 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 ບໍ່ໄດ້ເລງດອກພີ່ນ້ອງເອີຍ ເປັນສິລະປະ ຄວາມມັກຄວາມຊອບ ເພາະວ່າໂລກນີ້ຄູ່ມື້ນີ້ກະ ເພິ່ນກະເປີດກວ້າງແລ້ວພີ່ນ້ອງເອີຍເນາະ ແບບວ່າຢ້ານບາງຄົນຊິຄິດວ່າ ໂອ້ຍ ສັກລາຍເດ້ ເປັນຄົນຊົ່ວ ເປັນຄົນບໍ່ດີ. ບໍ່ແມ່ນແນວນັ້ນບໍ່? ກະບໍ່ໝາຍຄວາມວ່າແບບນັ້ນເບິດທຸກຄົນດອກພີ່ນ້ອງ. ບາງຄົນນະ ບໍ່ໄດ້ມີລາຍຈັກເມັດໃນກະໂຕ ກະຊົ່ວກະມີຄືກັນ. ມີຖົມໄປພີ່ນ້ອງເອີຍເນາະ. ມັນຂຶ້ນຢູ່ທີ່ຄົນກັບຈິດໃຈຂອງແຕ່ລະຄົນພີ່ນ້ອງ. ຄືວ່າກໍຊິບໍ່ໃສ່ເສື້ອແຂນຍາວນັ້ນ ເຮົາໄປສັກມາໃໝ່ແຫຼະ ບາດແຜມັນຍັງບໍ່ແຫ້ງຫັ້ນນະທຸກຄົນ. ມັນຢູ່ບ່ອນອັບຊື້ນ ແບບເຮົາໃສ່ເສື້ອແຂນຍາວແບບນີ້ບໍ່ໄດ້. ນີ້ນະ ແຕ່ໃສ່ມາຍັງລອກມື້ເຊົ້ານີ້. ອໍ ໄປສັກມາມັນໝາດບໍ່ນີ້? ສັກວານນີ້ ລົງສີໃໝ່. ພໍດີຝົນຕົກແລ້ວເຮົາມາພີ້ບໍ່ໄດ້ ກໍເລີຍໄປສັກພີ່ນ້ອງເອີຍເນາະ ໃຫ້ມັນແລ້ວຊະຫັ້ນນະ. ເນາະ ຄັນທີ່ຈິງກໍເວລາຖ່າຍຄລິບກໍຕຸສິດຊິໃສ່ເສື້ອແຂນຍາວດອກປົກໄວ້ຫັ້ນນະ ເພາະວ່າອາດຊິມີຄົນຊິບໍ່ມັກນຳແດ່ ເຮົາກໍເຂົ້າໃຈຢູ່ພີ່ນ້ອງເນາະ. ແຕ່ເວົ້າເລື່ອງຄວາມຊອບເດີພີ່ນ້ອງເດີ ຄວາມມັກ ອັນນີ້ກໍຂໍຜ່ານເນາະ ບັດນີ້ເນາະ. ກະເປັນຈັ່ງໃດບໍ່ບອດ? ຊິຖາມບໍ່ບອດນີ້ແຫຼະ ເປັນຈັ່ງໃດ ໂອເຄ ເລື່ອງຄອບຄົວ ເປັນຈັ່ງໃດ ໂອເຄແລ້ວບໍ່? ອ້າວ ຮຽບຮ້ອຍ ເອົາ ສະບາຍດີ. ໂອເຄແລ້ວບໍ່? ໂອເຄ ໂອເຄ ຈັ່ງໃດ? ໂອເຄແລ້ວບໍ່ ເລື່ອງຄອບຄົວເປັນຈັ່ງໃດ ໄຄເບິດແລ້ວບໍ່ ແຕ່ລະຄົນ ເວົ້າອີ່ຫຼີ ສັງວຽງ? ໂອ້ ກະຄ່ອນຂ້າງຈະໄຄເບິດທຸກຄົນແລ້ວ ແຕ່ວ່າກະຍັງໄອຢູ່ຂ້ອຍນະ. ເຈົ້າໄອແຕ່ໃດມາ? ເຈົ້າຈັກເປັນຫຍັງ? ໄອແຕ່ໃດມາຂ້ອຍນະ ແຕ່ວ່າຂ້ອຍລະປິດປາກໄປທາງໃດກໍໄດ້ ຢ້ານມັນຕິດໝູ່. ເປັນໄອແບບຊຳເຮື້ອນະ ພີ່ນ້ອງ ບໍ່ບອດນະ ຄັນຄໍ ແລ້ວກໍນອນກາງຄືນຄໍແຫ້ງ ແລ້ວຕື່ນມາໄອກະຕອກກະຕອກ ແລ້ວກໍຢ່າດອກ. ແຕ່ວ່າໄປກວດຢູ່ໄທ ຫວ່າງເຮົາໄປນີ້ ເພິ່ນກໍວ່າບໍ່ໄດ້ເປັນຫຍັງ. ບໍ່ໄດ້ເປັນຫຍັງ ແຕ່ບໍ່ຮູ້ວ່າບໍ່ເຊົາຈັກເທື່ອ. ບໍ່ເຊົາຈັກເທື່ອ ຂ້ອຍກໍງຶດຢູ່ດຽວນີ້ນະ. ຈັກເປັນຫຍັງເນາະ. ລູກຂ້ອຍລະເຊົາແລ້ວ ລູກຂ້ອຍນະ ໄປກວດເມື່ອວານນີ້ກໍບໍ່ເຫັນຫຍັງ ປົກກະຕິ. ໄປກວດຢູ່ໂຮງໝໍລາວວຽດເມື່ອວານນະ ຂ້ອຍໄປກວດຄືນຫັ້ນນະ ຢ້ານມັນຍັງຄ້າງຫັ້ນນະ. ລະເພິ່ນວ່າບໍ່ມີຫຍັງ ມີແຕ່ເປັນຄໍແດງ ຄໍດານ ນ້ອງເພິ່ນໄອເລັກນ້ອຍ ເພິ່ນວ່າ. ຄືວ່າ ໄດ້ຍິນຂ່າວວ່າເບົາລິໄປໂຮງໝໍອີກຊະ? ໂອ້ ເບົາລິໄປຕາມໝໍນັດ ເພາະວ່າບໍ່ຢາກຜິດນັດກັບເພິ່ນນະ ເພິ່ນຈະກວດຄືນ. ເພິ່ນຈະກວດເບິ່ງພະຍາດຄືນ. ແມ່ນ. ໂອ້ ພີ່ນ້ອງເອີຍເນາະ ແຕ່ວ່າ ເພິ່ນນັດແລ້ວເຮົາຕ້ອງໄປ ເຮົາຟັງຄວາມເພິ່ນຫັ້ນນະ. ໂດຍ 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 ແຕ່ວ່າໃນອະນາຄົດເທື່ອເຮົາໄປຫາເພິ່ນອີກມັນຈະງ່າຍ. ໂດຍ ແບບນີ້ນະ ບໍ່ແມ່ນວ່າເປັນຫຍັງດອກ. ຖືວ່າປອດໄພເນາະ. ປອດໄພ. ບາດລູກຊ່າງວຽງເດ້? ລູກຊ່າງວຽງ ໝໍນີ້ແປກ ມາລອບນີ້ຢາກເຂົ້າດູແຮງ ແບບວ່າກິນມື້ລະສີ່ຫ້າເທື່ອ ຈົ່ມຢາກໄດ້ເຂົ້າມາບາດນີ້. ໄອກໍບໍ່ໄອແລ້ວ. ຕຸ້ຍພີບາດນີ້. ເລີ່ມຕຸ້ຍຂຶ້ນ ກິນເຂົ້າຫຼາຍນະ ຫັນ. ຖືວ່າເປັນຂ່າວທີ່ດີເນາະ. ແມ່ນ ເປັນຂ່າວທີ່ດີ ພີ່ນ້ອງ. ຄືວ່າຜູ້ຫັນກວ່າໝູ່ລະແມ່ນ ຜູ້ແຂງແຮງກວ່າໝູ່ແມ່ນໝໍນັ້ນດຽວນີ້ນະ. ໝໍບໍ່ໄອເດ້ ຜູ້ອື່ນນະຍັງມີໄອຢູ່ເລັກນ້ອຍນະ. ບັດນີ້ນີ້ສະຫຼຸບຄ່າໃຊ້ຈ່າຍບ່າວບອດນີ້ເບິດເທົ່າໃດ ບ່າວບອດ ພໍບອກໄດ້ບໍ່? ຂ້ອຍນະບໍ່? ໄລ່ທັງມື້ລົງເຮືອນໄປເລີຍບໍ່? ຂ້ອຍເບິດຢູ່ 28,000. 28,000. ແມ່ນ. ໂອ້ ຄ່າໃຊ້ຈ່າຍຕັ້ງແຕ່ຢູ່ຝັ່ງລາວໄປຈົນຮອດທາງໄທແລ້ວກັບມາ. ສະເພາະເຈົ້ານະເບິດ 28,000. ສະເພາະຂ້ອຍ ເພາະວ່າເຈົ້າຢູ່ຫຼາຍມື້ເຕີບເດ້ເນາະ. ແມ່ນ ສອງຄືນກັບສາມມື້. ຢູ່ໂຮງໝໍອີກ. ແມ່ນ. ບາດນີ້ເບົາອີ່ຫຼີເດ້ ພໍຮູ້ຢູ່ບໍ່? ເວົ້າ ລາວເວົ້າສູ່ຟັງຢູ່ບໍ່? ເບິດຄ່າວໆ ໂອ້ ເທົ່າໃດ? ເບົາອີ່ຫຼີນີ້ບໍ່ຮູ້ນຳເພິ່ນໃດ ເພາະວ່າເຮົາກໍບໍ່ໄດ້ຖາມເພິ່ນນະ. ບັດຊ່າງວຽງເດ້? ໂຢ ເວົ້າເພິ່ນຊ່າງວຽງ ຂ້ອຍລະບໍ່ຢາກຊິເວົ້າເລີຍໂຕນີ້ ໜັກໂຕນີ້. ໜັກບໍ່? ໜັກ. ຫຼາຍເຕີບບໍ່? ເວົ້າສູ່ຟັງໄດ້ບໍ່? ປະມານ ປະມານແປດແລ້ວນະ. ຫຼັກແປດ. ເປັນໜີ້ຢູ່ 40,000 ຊ່າງວຽງນະ ດຽວນີ້ນະ. ໜີ້ໃຜອະນະ? ເປັນໜີ້ປ້າ ກໍຄືອັນລູກເອື້ອຍລູກນ້ອງນະ ຢືມເງິນມື້ໄປນະ 40,000. ວ່າຊິເຫຼືອຄືນມາແລ້ວ ແລ້ວບັດຄ່າໃຊ້ຈ່າຍມັນບັດຄືຮູ້ຄືເຫັນແລ້ວ ມັນອັນໄດ້ໃຊ້ຫ້ອງ ICU ຈົນມາເດ້ ເນາະ. ແມ່ນ. ບໍ່ໄດ້ປະອົກຊີເລີຍເນາະ. ບໍ່ໄດ້ປະອອກຊີເຈນເລີຍ. ໝໍນັ້ນນະ ປະແລ້ວກໍມາເລີຍ. ມັນລະແພງໃນຫັ້ນນະ ແລ້ວກໍຄ່າໃຊ້ຈ່າຍນ້ຳຢົງນ້ຳຢາ ຫຼາຍແນວເນາະ. ຫຼາຍອັນຫຼາຍແນວ. ກິນຢູ່ອີກເນາະ. ກິນຢູ່. ກິນຢູ່ນີ້ກໍຊິບໍ່ໜັກປານໃດດອກພີ່ນ້ອງ. ບໍ່ໜັກ ເພາະວ່າບໍ່ໄດ້ຄ່ອຍຊື້ກິນ ໄດ້ກິນຈັບໆ ເລັກໆ ນ້ອຍໆ ໄປ. ໜັກຢູ່ໃດ໋ ດຽວນີ້ນະ ອຸກໃຈນຳລາວຢູ່. ແຕ່ໂດຍລວມແລ້ວນີ້ ຖືວ່າປອດໄພເບິດທຸກຄົນແລ້ວ. ໂດຍລວມນັ້ນປອດໄພເບິດແລ້ວ. ກໍຖືວ່າຂອບບຸນຂອບຄຸນທາງ FC ທີ່ເພິ່ນໃຫ້ກຳລັງໃຈ ແລະ ຄອຍຕິດຕາມ ຄອມເມັນວ່າແບບໃຫ້ກຳລັງໃຈເຮົາຕະຫຼອດ. ດີໃຈພີ່ນ້ອງເອີຍເນາະ ເພາະວ່າ FC ທີ່ຕິດຕາມຕູ້ສິດເນາະ ທີ່ຕິດຕາມຊ່ວງຕູ້ສິດກໍໄດ້ຊ່ອຍພາໄປຫັ້ນແຫຼະພີ່ນ້ອງ ເພິ່ນກໍຖາມວ່າເປັນຈັ່ງໃດແລ້ວ ໄຄແນ່ແລ້ວບໍ່ ເຊົາແລ້ວບໍ່ ແຕ່ວ່າກໍມີ FC ບາງທ່ານເພິ່ນກໍຕິດຕາມໃນຄລິບຂອງບ່າວບອດ ໃນຄລິບຂອງເບົາອີ່ຫຼີ ກໍຮູ້ການເຄື່ອນໄຫວ ກໍຮູ້ການອາການນັ້ນແຫຼະ. ໂດຍ. ແຕ່ກໍຢາກຖາມເພື່ອໃຫ້ FC ຕູ້ສິດນີ້ໄດ້ຮັບຮູ້ນຳກັນພີ່ນ້ອງເອີຍເນາະ. ມື້ວານນີ້ຂ້ອຍພາລູກໄປກວດ ກໍເພາະວ່າເພິ່ນວ່າຫາຍໃຈບໍ່ອອກ ເປັນຫວັດນະ ໄປກວດແລ້ວຄໍແດງ. ເຈົ້າກໍຕົກໃຈແທ້ເນາະ. ຕົກໃຈ ຂ້ອຍຖ່າຍຄລິບມັນບໍ່ຈົບວານນີ້ ຄືຢ້ານມັນເປັນແບບອາການນັ້ນນະ ການລົງວິວນະ. ຢ້ານມັນລົງຊຸດລົງບາດດຽວ. ໄປ ເພາະວ່າກວດຄືນເບິດ. ມື້ຢູ່ໄທກະ ເພາະວ່າລົງປອດຄືກັນເນາະ ລູກເຈົ້າກະເນາະ. ດີຂາດແລ້ວຕອນນັ້ນນະ ເພາະວ່າໄປກວດເບິ່ງວານນີ້ ໃຫ້ເພິ່ນກວດເບິດປອດຊ່ອງ ແລ້ວກະເຍືອງຄໍເຍືອງຫຍັງນະ ກວດເລືອດອີກ ຢ້ານເມັດເລືອດຂາວຂຶ້ນ. ໂອ້. ໜັກໄດ໋ ໃຜໂຊນີ້ບໍ່ໃຫ້ໂຊເດີ ເວົ້າໄດ້. ເບິດກໍຫຼາຍເນາະ ເບິດເງິນເບິດຄຳຫຼາຍພີ່ນ້ອງເອີຍ. ເງິນເບິດຄຳຫຼາຍ. ແຮງກະເຕັກ ຄັນວ່າໄປໄທນີ້ແຮງກະເຕັກເນາະ. ພີ່ນ້ອງ. ໄປໄທຄ່າໃຊ້ຈ່າຍແຮງເຕັກ. ແມ່ນໆໆ. ຄ່າລົດຄ່າລາງເຮົາແບບ ແມ່ນ ເຮົາບໍ່ແມ່ນລົດຕົວເອງຫັ້ນນະ. ເປັນຫຍັງອັນນີ້? ຂ້ອຍຊ່ອຍເຈົ້າ. ເງິນເຈົ້າຊ່ອຍບໍ່ນີ້? 1000 ບາດພີ່ນ້ອງເອີຍເນາະ ກໍບໍ່ຫຼາຍດອກ. ຊ່າງວ່າໃຫ້ຄ່າລົດຄ່າລາງກໍພໍແລ້ວ. ໃບພັນພີ່ນ້ອງ. ເຈົ້າອັນພາໄປນີ້ ຂ້ອຍຍັງຂອບຄຸນຢ່າງຫຼາຍແລ້ວ ບໍ່ເປັນຫຍັງ. ເອົານະ ເອົາໃຫ້ ທີ່ຈິງເພິ່ນໃຫ້ ຂ້ອຍກໍຊ່ອຍເພິ່ນນຳອີກໄດ໋ພີ່ນ້ອງ. ເ ຈົ້າເຮັດແບບນີ້ນະ ເບິ່ງໃຫ້ມັກໜາວຂ້ອຍນະ. ຂົນລຸກບໍ່? ຂ້ອຍອຶ້ງ. ເຈົ້າຊ່ອຍລົດຍັງພໍແຮງເລີຍ ຈະມາຊ່ອຍເງິນ ມັນເປັນບໍ່ນີ້ພີ່ນ້ອງ? ເກງໃຈເພິ່ນແທ້ນີ້. ຖອດອອກໜ້າກາກ ຖອດອອກກ່ອນ. ຢ້ານນ້ຳລາຍພົ້ງໄປໃສ່ໝູ່ແລ້ວ ເຮົາຍັງໄອເດ້. ສາວບອດຍັງອຶ້ງຢູ່ພີ່ນ້ອງເອີຍເນາະ. ບໍ່ຄິດວ່າໝູ່ຊິເຮັດແບບນີ້ບໍ່? ບໍ່ຄິດເລີຍ ດຽວນີ້ໄດ້ແລ້ວນະ ວ່າ ຮັບເອົາໂລດ ເອົາ ດຽວຊິບອກ. ໂອ້ ເອົາ ຂອບໃຈເດີຊັ້ນນະ. ພີ່ນ້ອງ ເງິນນີ້ກະເປັນເງິນຂອງແມ່ມາລີ. ໂອ້ ແມ່ມາລີ ແມ່ມາລີເພິ່ນຝາກມາໃຫ້ ໃຫ້ຂ້ອຍເປັນສະພານບຸນໃຫ້ ຝາກມາເປັນກຳລັງໃຈໃຫ້ຄອບຄົວຂອງບ່າວບອດ ບ່າວລິ ຊ່າງວຽງ ກະມັນກະບໍ່ຫຼາຍ ແຕ່ວ່າໃຫ້ແບ່ງກັນ ເປັນກຳລັງໃຈໃຫ້. ອໍ ໃນນີ້ມັນມີຢູ່ 600,000 ເນາະ. 600,000 ປາຍແລ້ວ 600,000 ປາຍ 200,000 ແລ້ວແຕ່. ໂດຍ ໂດຍ ຂອບໃຈບ່າວດຸສິດທີ່ເປັນສະພານບຸນ ແລ້ວກໍຂອບມົກຂອບໃຈທາງແມ່ມາລີ ເນາະ ແມ່ມາລີ. ໂດຍ ສາທຸ ຂໍໃຫ້ເພິ່ນຢູ່ດີມີແຮງ ສຸກກາຍສະບາຍໃຈ ອາຍຸໝັ້ນຂວັນຍືນເດີ ສາທຸ 100 ປີ 1000 ປີເດີແມ່ມາລີເດີ. ເອົາ ຢູ່ດີມີແຮງ. ຄິດຢູ່ບໍ່ວ່າຂ້ອຍເອີ້ນມາເວົ້າວ່າຊິເອົາເງິນໃຫ້ໃນຄລິບນີ້? ບໍ່ຄິດໃດ໋ ຄິດວ່າມາລົມກັນແບບວ່າຖາມຂ່າວຖາມຄາວທຳມະດາຫັ້ນນະ. ຂ້ອຍກະຄິດຢູ່ໄດ໋ພີ່ນ້ອງວ່າ ໂອ້ຍ ບ່າວບອດເພິ່ນຊິມາຫາຄຳຫຼ້າຢູ່ບໍ່ມື້ນີ້ວ່າ. ຂ້ອຍກໍຍັງໄອແບບນີ້ ວ່າຊິໄປຫາເພິ່ນຢູ່ເຮືອນກະ ຄືເວົ້າແຫຼະທຸກຄົນ ມັນລົດມັນຍັງເຂົ້າບໍ່ໄດ້. ໂອ້ ໄປບໍ່ໄດ້ດອກລົດນະ. ວ່າຊິໄປແຕ່ມື້ນ້ຳຖ້ວມພຸ້ນແຫຼະ. ແມ່ນ ແລະໂທຫາເຈົ້າບໍ່ ຫຼືບ່າວລິ ມື້ນະບ່າວວຽງໂທ. ບ່າວລິ ແມ່ນບ່າວລິ ແລະບ່າວລິວ່າ ໂອ້ຍ ຈະເຂົ້າມາກໍຢ່າ ຖ້ວມເບິດແລ້ວວ່າຊັ້ນ. ນະ ລົດຈັກຍັງຊິຕາຍແລ້ວ ທ່ຽວອອກ. ຄັນສົມມຸດໄປນີ້ ລົດນີ້ຕ້ອງເກືອບຊິຕົມເອົາ ແບບວ່າເອົາເລຍລໍແລ້ວໄດ໋. ນ້ຳອອກແກ້ງບໍ່? ບໍ່ແມ່ນອອກແກ້ງ ກໍມັນແບບວ່າລັດທາງຫັ້ນນະ. ຖ້ວມເບິດເລີຍຫົນທາງນະ? ແມ່ນ. ມັນຖ້ວມເປັນບາງຊ່ວງບາງຕອນ. ເພິ່ນກໍຊ່ອຍເຮົາ ຂອບໃຈເພິ່ນອີກຄັ້ງເດີ ໜາວແຕກໂຄບໂລດເຮົາກໍໄດ້. ອັນນີ້ ນີ້ນະ ເຟສເພິ່ນນີ້ນະ ເພິ່ນກໍສົ່ງມາຢູ່. ຮະ? ເພິ່ນກໍທັກມາຢູ່ ກໍພໍດີສົ່ງຄລິບທີ່ມອບເງິນໃຫ້ຄຳຫຼ້າກີ້ນີ້ໃຫ້ຍາຍເພິ່ນເບິ່ງ ຍາຍມາລີ ບຳລຸງສີ ພີ່ນ້ອງເອີຍເນາະ. ໂອ້ ເພິ່ນຢູ່ໄທເຮົາບໍ່ ຫຼືຢູ່ ຢູ່ ເພິ່ນເປັນຄົນໄທ. ຂອບໃຈເພິ່ນ ແມ່ ເພິ່ນໄທ. ຂອບໃຈຫຼາຍໆເດີ ທາງແມ່ມາລີທີ່ຊ່ວຍລູກຊ່ວຍຫຼານ ໃຫ້ພໍໄດ້ມີເງິນໃຊ້ກິນຊື້ຢູ່ ເຕີມນ້ຳມັນນຳບາດນີ້ ເພາະວ່າໄປຖ່າຍຄລິບຄູ່ມື້ນີ້ກະເວົ້າງ່າຍໆຊະ ອຸກແຮງລະ ເພາະວ່າເງິນໄປໃຊ້ຈ່າຍກັບເຈັບໂຊເບິດລະ. ຈັ່ງໃດຂອບໃຈແມ່ມາລີຫຼາຍໆເດີ ສາທຸ ຂໍໃຫ້ແມ່ຢູ່ດີມີແຮງ ສຸກກາຍສະບາຍໃຈເດີ. ອ້າວ ພີ່ນ້ອງເອີຍ ດຽວຕຸສິດຂໍຂັ້ນລາຍການອີກກ່ອນ ຢ່າວ່າຊັ້ນວ່າຊີ້ ຢ່າວ່າບໍ່ສຸພາບແມ່ນຫຍັງດອກ. ຂ້ອຍນະ ຄືຂ້ອຍຈົ່ມມາແລ້ວ ຂ້ອຍນະຂາໃຫຍ່ ນັ່ງຕີຕະໝາດຄືໝູ່ລະຍາກ ຍາກອີ່ຫຼີເດ້ພີ່ນ້ອງ. ແຮງ ຄັນວ່າຕີຕະໝາດນະ ຕ້ອງແບບນຸ່ງສົ້ງກິລາ. ອໍ ຈັ່ງໄດ້ ແລ້ວຄັນເຮັດແບບຂ້ອຍ ບໍ່ໄດ້ ສົ້ງອັນນີ້ບໍ່ໄດ້ ສົ້ງໄດ້ກໍແບບວ່າແບບບັງຄັບຂາຫັ້ນນະ ເວົ້າງ່າຍ ກິນເຂົ້ານີ້ບໍ່ອີ່ມ ເລີຍ ມັນເຂົ້າໄດ້ແຕ່ຊ່ຳນີ້ ນີ້ ນັ່ງໄດ້ແຕ່ຊ່ຳນີ້ເນາະ. ຄັນໃຫ້ນັ່ງແບບ ຄົນ 1000 ໂລແລ້ວເນາະ ຮອດບໍ່ 70? ຮອດ ຫັ້ນເດ້ 70 ໂລ ພີ່ນ້ອງເອີຍ. ຈັກໂລເຈົ້ານະ? ຂ້ອຍໄດ້ແຕ່ 60 ປາຍ ດຽວນີ້ນະ. ແມ່ນ ຍັງບາງກວ່າຂ້ອຍຊະເນາະ ບາງກວ່າ ຂ້ອຍມັນຕັນພີ່ນ້ອງ ຂ້ອຍໄດ້ແຕ່ ໂດຍສະເພາະ 60 ປາຍ ໃຫຍ່ທັງລຸ່ມພີ່ນ້ອງເອີຍ. ວ່າຊັ້ນວ່າຊີ້ ຂໍອະນຸຍາດເອົາເຂົ້າຖົງນະ ເອົາໄວ້ໂລດ ເອົາໄວ້ໂລດ 1000 ບາດ. ໂດຍ ໂດຍ ບໍ່ໄດ້ຄິດຕິວ່າຊິໄດ້ຕິ? ບໍ່ ບໍ່ ເອີ້ນເພິ່ນຢູ່ວ່າ ມາຖ່າຍຄລິບນຳແດ່ເດີວ່າ. ເຫັນເພິ່ນນັ່ງກິນອັນນີ້ຜູ້ດຽວ ຜູ້ເຈົ້າກໍບໍ່ໄດ້ບອກກ່ອນດອກພີ່ນ້ອງ. ຕຸສິດກໍເຮັດແບບເກັບໄວ້ເຊີໄພ ທີ່ຈິງກໍຢາກໃຫ້ໂອລິນຳ ຢາກຖ່າຍພ້ອມກັບເບົາລິ ແຕ່ວ່າ ເບົາລິເພິ່ນພາລູກໄປນັ້ນບໍ່ໄດ້ມາ ເບົາລິພັດເດີນທາງໄປປະເທດໄທເນາະ ພີ່ນ້ອງເອີຍເນາະ. ໂດຍ ກໍຖືວ່າເປັນກຳລັງໃຈໃຫ້ກັນນັ້ນແຫຼະ ໃຫ້ ໂດຍ ກັບຄອບຄົວຂອງ ເອົາ ຈັ່ງໃດກໍຂອບໃຈ ບ່າວຕຸສິດຫຼາຍໆເດີ ທີ່ຊ່ອຍຄອບຄົວໃຫ້ຂ້ອຍເດີ. ໂອເຄ ຮັກແພງກັນ ລ່ຳລວຍ ລ່ຳລວຍເດີ. ສາທຸ ມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ບ່າວສິດເອີຍ ສາທຸ. ມີຫຍັງກະເບິ່ງແຍງແບ່ງປັນກັນ ພີ່ນ້ອງເອີຍ. ວ່າງໆກະເຂົ້າໄປຫຼິ້ນໄປສຳພາດຊ່າງວຽງນຳ ເຈົ້າກະໄດ້ ບັດຂະຫຍະຜົນນະ ໃຫ້ຜົນອັນນັ້ນກ່ອນ. ຂະໜາດວ່າເຮົາມານີ້ກະຄືຮູ້ແຫຼະທຸກຄົນ ຂີ່ລົດເປັນໄດ້ຄືຂີ່ລົດຈັກ ອັນບ່າວວຽງໄຊມາ. ເອົ້າ ມັນລົດໃຫຍ່ເຮົາມັນເຂົ້າບໍ່ໄດ້ເດ້. ມັນດິນບວມແຮງອັນໃນຫົວ ແມ່ນ ຄັນມາຍັງລິບແລ້ວເນາະ. ລິບຢູ່ແລ້ວ 100% ໂລດ ພີ່ນ້ອງເອີຍ ລິບ 100%. ເປັນດິນບວມແຮງລະ. ຢູ່ນີ້ບໍ່ມີເນັດຢູ່ນີ້ ໂອ້ຍ. ເອົ້າເນາະ ບັດນີ້ຊິພາທຸກຄົນໄປເບິ່ງຄຳຫຼ້າ ໂດຍ ໂດຍ ສວນດິນກ່ອນເດີ ບັດນີ້ເດີ. ເຊັກຄລິບຂ້ອຍວ່າລົງແລ້ວຫຼືຍັງ. ໂອເຄ ເບິ່ງ ຊິໄປ ລົງຄລິບເພິ່ນກະ ຊິໄປຕໍ່ຄຳຫຼ້າອີກກ່ອນບາດນີ້. ໂດຍ ໂດຍ ເອົາ ຂອບໃຈຫຼາຍໆເດີ. ໂອເຄ ໂອເຄ ພໍໄດ້ບ່ອນນັ່ງເນາະ ຢູ່ນີ້ກະເນາະ. ຫາມຂຶ້ນມາ ກະບ່າວຄຳຫຼ້າວານນີ້ ນີ້ນະ ວ່າຫັ້ນກະມັນຕາກຝົນເດ້. ຫາມສອງຄົນນະ. ສອງຄົນໄດ້ວານ. ໂທ້ ບ່າວຈິດກັບບ່າວຄຳ ບ່າວລິເພິ່ນເປັນຜູ້ຖ່າຍເດ້. ຈັບກ້ອງ ແລ້ວກໍຫາມ. ພຸ້ນ ມາຫຍັງຫັ້ນນະ ສຽງລົດບໍ່ນະ? ມາອີກແລ້ວ ປາດໆຢູ່ນະ ພິລຶກແທ້ສຽງລົດນີ້ ທັງປາດໆເຂົ້າອັນນີ້. ໂທ້ ນັ່ງເລີຍເນາະ. ໂທ້ ສຽງລົດບໍ່ແມັກອັນນະ? ບຶ້ມໆໆໆຢູ່. ມາເບິ່ງຄຳຫຼ້າເຮັດວຽກອີກ ພີ່ນ້ອງເອີຍເນາະ. ສະບາຍດີຄຳຫຼ້າ. ສະບາຍດີ. ໂທ້ ເດ້ ໄດ້ຫຼາຍເຕີບແລ້ວເດ້. ໄດ້ຫຼາຍເຕີບເລີຍ ກັບໄຄ ແຕ່ວ່າມັນສ່ວນງ່າຍຫັ້ນແຫຼະຍາມນີ້ເນາະ ຄຳຫຼ້າເນາະ. ສ່ວນໂລດ ເພາະມັນດິນອ່ອນນະ ສ່ວນໃຫ້ມັນເຕັມເບິດໂລດທຸກລັອກນະ. ໂອ້ຍ ຫຼັກໄລ່ເດ້ສຽງລົດ ລົດລຸ້ນໃດວະ ຄືດັງໄປລຶກແທ້ນີ້ເນາະ. ໂອ້ ສະບາຍດີເດີ ບ່າວວຽງເດີ. ໂອ້ຍ ສະບາຍດີ. ຂ້ອຍລັກຂາກ້ອງເພິ່ນມາ. ເຈົ້ານະຄອມອ່ອນໂພດ. ຄອມມັນອ່ອນ ມັນຕິງເຂົ້າມາຍ່າງ. ເຈົ້າຕ້ອງສັ່ງແບບນີ້ໃຫ້ຂ້ອຍແຫຼະ. ຂ້ອຍບໍ່ໄດ້ເປັນຄົນສັ່ງເອງອັນນັ້ນກະ ຕ້ອງສັ່ງຢູ່ລາຊາດ້າບໍ່? ແມ່ນ. ບໍ່ ພອນສັ່ງໃຫ້. ຕັ້ງແຕ່ດົນແລ້ວລະ ຊິຮອດປີແລ້ວ ຈັກຮອດປີແລ້ວເພິ່ນ. ຕັ້ງແຕ່ເຈົ້າໄປຖ່າຍອາເບີຍບໍ່? ຖ່າຍເຂົາເຄິ່ງເດ້ ກວ່າແລ້ວປີໜຶ່ງ. ປີເນາະ ປີໜຶ່ງນະກວ່າແລ້ວຂ້ອຍວ່າ ປີປາຍແລ້ວ. ແມ່ນ ປະມານປີປາຍນີ້ ຖ່າຍເພິ່ນຍັງເຄິ່ງນາງລອຍຕະກີ້ ປະມານນີ້ ພີ່ນ້ອງເອີຍ. ເຂົາວຽງກໍຈຳບໍ່ໄດ້ ລຸງແກ້ວເພິ່ນໂທມາບອກວ່າ ມື້ອື່ນຊິມາເຮັດ. ມື້ອື່ນຊິເລີ່ມເຂົ້າມາບໍ່? ແມ່ນ ຄັນຝົນບໍ່ຕົກເພິ່ນວ່າ. ຄັນຝົນຕົກກະມື້ອື່ນອີກ. ມື້ອື່ນອີກ ມື້ອື່ນເລີຍ. ມື້ອື່ນນີ້ເລີຍນະ. ກະເຈົ້າ ຟ້າໃຫ້ຝົນເນາະ ກະບໍ່ຕິດອກ ມັນຍາມຝົນຕົກ. ໂທມາບອກເພິ່ນ ປະມານນັ້ນ ມັນແດດ ມື້ອື່ນເຂົ້າໄປເດີ. ກໍບໍ່ເປັນຫຍັງລຸງ ວ່າເຮົາກໍຍາກຄືກັນ ດຽວນີ້ມັນຝົນຕົກແບບນີ້ ສະພາບການໄປການມາ ຊຸມເຮົາກໍເພື່ອມາຮອດກໍ ຄືວ່າແຫຼະ ບາງມື້ກໍຄືມື້ເຊົ້ານີ້ກໍເກືອບທ່ຽງເນາະ. ແມ່ນ. ເພື່ອອອກມາແຕ່ບ້ານກໍ 9 ໂມງ 10 ໂມງແຫຼະພີ່ນ້ອງ. ເພື່ອມົນຂີ້ຕົມອອກມາອີກ. ໂອ້ຍ ມັນແມ່ນງ່າຍ. ເຮົາຊິໄປຫາສາວຈ້ອຍອີກບໍ່ນີ້ ມື້ນີ້ກະ? ບັດເຮົາເມືອຫາກິນເຂົ້າກິນນ້ຳໄດ້ ທັນໄດ້ກິນເຂົ້າ. ທັນໄດ້ກິນເຂົ້າບໍ່? ນີ້ໄດ້ຈົບຄລິບນີ້ກໍຊິໄດ້ອອກແລ້ວນີ້. ເບິດຄລິບນີ້ເນາະ. ແມ່ນ. ເບິດຄລິບນີ້ກະ ອອກໄປກິນເຂົ້າ. ອອກໄປກິນເຂົ້າເດ້ທຸກຄົນເດ້. ໄປກິນເຂົ້າແລ້ວກໍຊິໄດ້ໄປເລື່ອງໄປຫາສາວຈ້ອຍ ຖ່າຍຄລິບໃຫ້ FC ເບິ່ງ ລາວຍັງໂທມາຢອກຢູ່ ເພາະມັນກຳລັງເປັນຫ່ວງ ຍັງໂທມາຢອກຢູ່ ອາບນ້ຳຜ້າໃຫ້ລາວ ເວົ້າຄັກອີ່ຫຼີລາວກຳລັງ ຊິພາຄຳຫຼ້າແລ້ວໄປ. ເວົ້າເປັນຕາຍເມຍຂ້ອຍຮ້າຍຄັບ ອາບນ້ຳຖ້າໄດ້ມາແລ້ວ ຄັນຊິມານະລາວອະ. ອາບນ້ຳຖ້າແລ້ວໄດ໋. ຄຳຫຼ້າຈົນຕົກໃຈ ເຮີ້ຍ ບໍ່ວຽງເຮັດຫຍັງ ຜູ້ສາວບອກອາບນ້ຳຖ້າວ່າ ຕາຍແລ້ວແບບນີ້ເນາະ ຄຳຫຼ້າ. ໂດຍ. ຈັກໜ່ອຍຜູ້ຢູ່ເຮືອນຮ້າຍນີ້ແຮງໃນ ແຮງໃນຕື່ມຂຶ້ນນີ້ ແຮງກະເຕັກຕິ. ແຮງເຈັກເດ້ເນາະເພື່ອນເນາະ. ແມ່ນ. ຄຳລູກເມຍຜູ້ໃດບໍ່ເຂົ້າໃຈແນ່ນັ້ນ ໂອ້ຍ ໄປບໍ່ດົນໃນສາຍນີ້ນະ ສາຍຖ່າຍຄລິບນີ້ເນາະ. ເນາະ. ຕ້ອງເຂົ້າໃຈເດ້ພີ່ນ້ອງ ເຂົ້າໃຈນຳແບບ FC ນູ່ນນັ້ນນີ້ນະ. ລໍຢູ່. FC FC ລາງເທື່ອເພິ່ນກະໂທມາຫຼິ້ນມາຫົວ ກະຜູ້ຫຼັກຜູ້ໃຫຍ່ແຫຼະ ລວມເຖິງຜູ້ຫຼັກຜູ້ໃຫຍ່ນຳ ພີ່ນ້ອງເນາະ. ການໂອ້ລົມກັບໂທລະສັບນີ້ ເພາະວ່າເຮົາເປັນຢູທູບເບີ ມັນເປັນຄົນຂອງ ສັງຄົມ ສັງຄົມສາທາລະນະເນາະ ແລ້ວກະມັນກະມີຜູ້ຄົນຮູ້ຈັກເຮົາຫຼາຍຫັ້ນນະພີ່ນ້ອງ. ເພິ່ນກະໂທມາຫຼິ້ນມາຫົວ ບາງຄົນກະເພິ່ນຮັກເພິ່ນແພງເດ້ ໃຜຜູ້ບໍ່ມີຜູ້ຮັກຜູ້ແພງເດ້ເນາະ. ໂທມາຫຼິ້ນມາຫົວ ເພື່ອຮູ້ຈັກກັນທາງໂລກອອນລາຍ. ຮຶບ ໄປບາດນີ້ ກຳລັງຢູ່ໄປ ຮຶບ ດຽວຈົບຄລິບນີ້. ໂອເຄ ທຸກຄົນເອີຍເນາະ ສຳລັບຄລິບນີ້ຕຸສິດກະຊິໄດ້ຂໍໂຕຈົບຄລິບລົງພຽງສ່ຳນີ້ແຫຼະພີ່ນ້ອງເອີຍເນາະ. ຂໍໃຫ້ທຸກຄົນທຸກທ່ານ ພີ່ນ້ອງ FC ສູ່ຜູ້ສູ່ຄົນ ພໍ່ແມ່ໝູ່ເພື່ອນ ອ້າຍເອື້ອຍເນາະ ທີ່ເບິ່ງທີ່ຊົມຄລິບນີ້ແຕ່ຕົ້ນຈົນຈົບ ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍເງິນທອງເດີ. ແລະກະໂດຍສະເພາະກະທາງແມ່ມາລີບຳລຸງສີເນາະ ຂໍໃຫ້ຢູ່ດີມີແຮງ ໂຊກໝານລ່ຳລວຍເດີອີ່ແມ່ເອີຍ. ຕະຫຼອດທັງຄອບຄົວອີ່ແມ່ ລ່ຳລວຍຂຶ້ນກວ່າເກົ່າເດີແມ່ເດີ. ສາທຸ. ສະບາຍດີຄຳລະ. ສະບາຍດີ.